ທັກທາຍສະບາຍດີພີ່ນ້ອງເອີຍ ຍາມເຊົ້າໆ ນີ້ ບັນຍາກາດຢູ່ບ້ານນາກໍປະມານນີ້ແຫຼະ ຍັງອຸດົມສົມບູນຄືເກົ່ານີ້ ເລື່ອງອັນຢູ່ອັນກິນແຫຼະ ບໍ່ຕ້ອງຫ່ວງ ສະເພາະຢູ່ບ້ານນາເຮົາໃດ໋ ນີ້ ຝົນກໍຕົກເຕັມທີ່ ໄດ້ນ້ຳແຫຼະ ນີ້ ຄືແລ້ວ ກົບ ຂຽດ ຫອຍ ເຫັດ ມີຄົບ ເສຍແຕ່ເຈົ້າຂອງບໍ່ໄດ້ຢູ່ ມື້ວານນີ້ແຫຼະ ໄອ້ນ້ອງແຖວບ້ານເຮົານີ້ມາຫາເຫັດນີ້ກໍ ໂຢ ໄປຂາຍກໍໄດ້ຜູ້ລະລ້ານພຸ້ນເດ້ ຜູ້ລະ 500,000 ຜູ້ລະ 3-4 ແສນ ຢ່າງບໍ່ໄດ້ນະ ແຕ່ເຮົາບໍ່ໄດ້ຢູ່ຄາວຽກຫັ້ນນະ ນີ້ ສຽງກົບສຽງຂຽດຮ້ອງນີ້ ໂອ້ ໄດ້ຝຣັ່ງຄືວ່າມາແຮງແທ້ ນີ້ ນ້ຳມີແລ້ວ ຫາປຸຍມາໃສ່ໄດ້ບາດນີ້ ເຂົ້ານີ້ບາດນີ້ ໝູ່ເຫັນວ່າຫ່າງແທ້ ບໍ່ຫ່າງດອກພີ່ນ້ອງເອີຍ ເອົາປຸຍມາໃສ່ນີ້ມັນກໍຂຶ້ນນີ້ ມັນກໍຈຸດຽວເລີຍແຫຼະ ນີ້ ນ້ຳບໍ່ອຶດບໍ່ຢາກແລ້ວບາດນີ້ ເຕັມທີ່ແລ້ວ ຂອບໃຈເດີຟ້າຝົນເດີທີ່ຕົກໃຫ້ນະ ໂອ້ ໄປຫາເກັບຫອຍກ່ອນນີ້ ວ່າຊິໄປຫາເຫັດຕາບນີ້ ຍັງບໍ່ໄດ້ໄປນີ້ ເຫັນໄດ້ຝົນຕົກນີ້ ໂອ້ ນ້ຳລຸແລ້ວໄຮ່ນະ ເຮັດໃດຄືວ່າອັດໄວ້ແລ້ວໄປລຸຢູ່ໝ່ອງໃດ ນີ້ ເອີ ຫຼານຊາຍເພິ່ນທາງພຸ້ນໄປຫາເກັບຫອຍ ອັນນີ້ຊື້ຫອຍຊື້ກິນຢູ່ຄູ່ມື້. ໂອ້ ສຽງກົບຮ້ອງ ປີນີ້ຄືຊິແຜ່ພັນຫຼາຍຢູ່ກົບ ເພາະວ່າເຮົາຫວ່ານເຂົ້າແລ້ວເຮົາບໍ່ໄດ້ຊ້ອນລູກມັນ ເຮົາບໍ່ກິນລູກມັນນະ. ນີ້ ຢູ່ບ້ານນອກເດ້ກະສະບາຍແບບໜຶ່ງພີ່ນ້ອງເອີຍ ກັບຢູ່ໃນເມືອງກໍສະບາຍແບບໜຶ່ງ ແຕ່ມັນບໍ່ຄືກັນ. ຄັນເວົ້າເຮົາສະບາຍກວ່າໃນເມືອງມັນກໍບໍ່ແມ່ນເດ້ ສະບາຍສຳລັບເຮົາ ຢູ່ບ້ານນອກນະ ຫາຢູ່ຫາກິນສະບາຍຕາມທຳມະຊາດບ້ານເຮົານີ້. ເອົາ ສ່ຳນີ້ລະພີ່ນ້ອງເອີຍ ໄປຫາເກັບຫອຍກ່ອນນີ້. ຂຽດພັດຊິກ້ານພັດ ໂອ້ຍ ເອົາເມືອແຕ່ລະມື້ກໍກິນບໍ່ໝົດເລີຍ ຊິເອົາເມືອເຮັດໄປສັງ. ເອົາ ສ່ຳນີ້ລະ.